ຕຸ ພໍ່ຕູ້ພັງຂາວ. ເປັນເລື່ອງທີ່ວ່າບໍ່ໜ້າເປັນໄປໄດ້ໃນຍຸກນີ້ສະໄໝນີ້ ບໍ່ໜ້າຈະເກີດ ບໍ່ໜ້າຈະມີ ບໍ່ໜ້າຈະເປັນ ແມ່ນ ໃນຍຸກນີ້ສະໄໝນີ້ພີ່ນ້ອງ. ແຕ່ວ່າລາວແດງມັນເຮັດ ລາວແດງມັນທຳ ຍັງເຜົາບ້ານ ອັນຈີນແຈັກ ການທີ່ຈະໄດ້ເຫັນທະຫານອອກໄປສູ້ ກໍຕ້ອງເປັນຍາມທີ່ເລວຮ້າຍທີ່ສຸດ ເວລາທີ່ພວກເຮົາຖືກມອງວ່າເປັນພວກ ງີ້ເຫງົາ ທະຫານມັນຫາມກັນໄປ ແມ່ນບໍ່? ທຸງຊາດລາວ ຄົນລາວ ການທີ່ຈະໄດ້ເຫັນທະຫານອອກໄປສູ້ ການດາວນີ້ ທີ່ເລວຮ້າຍທີ່ສຸດ ເວລາທີ່ພວກເຮົາຖືກມອງວ່າເປັນພວກງີ້ເຫງົານັ່ງກິນ ແຕ່ວ່າມັນເຈົ້າວຸ່ນວາຍນີ້ແຖວອັນໃຕ້ນີ້ ດຽວນີ້ມັນເຮັດຊິແມ່ນບໍ່? ແຖວອັນ ແມ່ນບໍ່? ສາລະວັນນີ້ ຮຸນແຮງຂະໜາດ ມັນ ດຽວນີ້ບໍ່ພໍ່ໃຫຍ່? ດຽວນີ້ແຫຼະມັນຂ່າວຢູ່ນີ້ ຖືຄ້ອນຖືອັນນັ້ນໃສ່ກັນ ອຶກກະທຶກນີ້ ຂ່າວດ່ວນນີ້ ບໍ່ແມ່ນນ້ອຍໆໃດ ອັນມັນເຮັດນີ້. ຢູ່ຍາກແຫຼະ ບ້ານເມືອງທຸກມື້ແບບນີ້. ໂດຍ ເກີດສົງຄາມ ເອົາເລີຍ ຫັ້ນເດ ແມ່ນ ສະພອນ ແມ່ນບໍ່? ສະພອນ ຂ້ອຍພໍແລ້ວ ນີ້ສຳລັບຊາດນີ້ ຂ້ອຍພໍແລ້ວ ຂ້ອຍລາ ສະພອນ ນັ້ນ ໂດຍ ເອົາຜົວເພິ່ນແລ້ວນີ້ ແຕ່ວ່າລູກຂ້ອຍ ຂ້ອຍຊິເອົາເມືອ ຂ້ອຍບໍ່ໃຫ້ຢູ່ແລ້ວ ຢູ່ນຳຈັກໜ້ອຍມັນຕີລູກຂ້ອຍຕາຍ ເຮັດແນວໃດ? ຂ້ອຍບໍ່ໃຫ້ຢູ່. ມັນເອົາຄັກຢູ່ໃດ໋. ອ້າວ ສະບາຍດີເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເຫັນແລ້ວບໍ່? ອັນເຈົ້າໜ້າທີ່ເພິ່ນໄປຈັບກຸມຄົນຈີນ ທີ່ວ່າຈ້າງຜູ້ຍິງຄົນລາວ ເດ້ ມາຖືພາ ແລະ ເກີດລູກໃຫ້ຄົນຈີນ ຢູ່ໂຮງໝໍເອກະຊົນແຫ່ງໜຶ່ງ. ນີ້ກໍມີເນາະ ນີ້ແຂວງຫຼວງນ້ຳທາເນາະ ທີ່ວ່າເພິ່ນທຳລາຍຄົນຈີນທີ່ບໍ່ດີ. ແຕ່ຄຳປານງຶດອັນດຽວ ງຶດທີ່ວ່າຜູ້ຍິງຄົນລາວກ້າ ຂ່າວບໍ່ນັ້ນນະ? ຂ່າວແລ້ວຫັ້ນເດ ເຫັນແກ່ເງິນແທ້ໆແຫຼະອັນນີ້ພີ່ນ້ອງ. ໄດ້ຮູບເນາະ ໄປຈ້າງເອົາເງິນ ຖືພາເກີດລູກໃຫ້ຄົນຈີນ. ຄົນຈີນນະ ມັນມີຫຼາຍວິທີເຮັດ. ອັນທີໜຶ່ງລະ ມັນເອົາລູກໄປຂາຍໃຫ້ຄົນອື່ນ. ທີສອງມາລະ ມັນຂາຍອະໄວຍະວະຂອງເດັກນ້ອຍໃຫ້ຜູ້ນີ້ຜູ້ນັ້ນ. ເດ້ ແມ່ນຢູ່ ແຕ່ພວກເຈົ້າເຮັດຈັ່ງຊີ້ ພວກເຈົ້າຈະບາບສຸດເລີຍ ຂ້ອຍບອກເລີຍ. ແມ່ນຢູ່ ຈີນມັນສີດຢາໃສ່ອະໄວຍະວະຂອງເຈົ້າ ໃຫ້ເຈົ້າເກີດລູກຂຶ້ນມາໃຫ້ເຂົາເຈົ້າ ແຕ່ມັນກໍເປັນລູກຂອງເຈົ້າ ມີຫູມີຕາ ມີສົບຄືເຈົ້າຫັ້ນ. ເປັນຫຍັງເຈົ້າຈຶ່ງກ້າເຮັດໄດ້? ເງິນທີ່ເຈົ້າໄດ້ມາຈາກຄົນຈີນນະ ທີ່ເຈົ້າໄປຈ້າງ ຂາຍລູກຕົວເອງເນາະ ສະໄຕລ໌ນີ້. ຊັ້ນມັນກໍບໍ່ຢາກຫາຊື້ເອົາຄົນ ອັນເມຍຄົນລາວຜູ້ໜຶ່ງ 200 ລ້ານ. ທີ່ໄປຖາມຊື້ນະເນາະ ຈີນໄປຫາຊື້ເອົາໂລດ. ຜູ້ໃດຈະຂາຍກໍຂາຍ ຂາຍໃຫ້ມັນນະ. ກໍແນວນີ້ແຫຼະມັນເວົ້າ ມັນຟັງມັນເອົານີ້ແຫຼະ. ນີ້ເຫັນບໍ່ ອີອັນຢືນຢູ່ນີ້ຖືພາຢູ່ນີ້ ເຫັນບໍ່? ໂດຍ ແມ່ນແລ້ວເນາະ ເຂົາເຂົ້າໃຫ້ເບິ່ງນີ້ ເຂົາເຮັດໃຫ້ເບິ່ງໂຕຈິງມັນນະນີ້. ເຂົາມັນມີຄວາມຈິງ ເຂົາກໍເປີດເຜີຍເລີຍແລ້ວນີ້ ມີຄວາມຈິງເດ້. ແຕ່ວ່າມັນມີຄວາມຜິດ ຫຼືມັນບໍ່ມີຄວາມຜິດ ອັນຈີນມັນມາຢູ່ໃນເມືອງລາວນີ້ ເຫັນມັນດູດເອົາໂລດ ໄຮ່ນາຕາກ້າໃຜກໍຕາມ ມັນວ່າລັດຖະບານຂາຍໃຫ້ມັນ. ອັນນີ້ໃຜຂາຍ ມັນຕ້ອງຜ່າຜືນເອົາໂລດແຫຼະ. ບັດນີ້ປະຊາຊົນມັນບໍ່ມີປືນ ມັນມີປືນບັດນີ້ ມັນມີອາວຸດຄົບ. ປະຊາຊົນມີແຕ່ນ້ຳສຽງກັບນ້ຳຈົກແລ້ວ ໄລ່ຂ້າອີກບັດນີ້ ເນາະ. ອ້າວ ມັນຊິເບິດຈັກໜ້ອຍ ເມືອງລາວນີ້ມັນກືນກິນເບິດຈີນນະ. ປະຊາຊົນຊາວນາມີແຕ່ຈົກກັບສຽມນະ ປະຊາຊົນຊາວນາ. ຈີນມັນປະເທດນ້ອຍ ຖ້າມັນຍ່ຽວໃສ່ອັນແຖວບ້ານມັນນັ້ນ ເກີດນ້ຳຖ້ວມເບິດແຜ່ນດິນລາວນີ້. ແມ່ນ ຍ່ຽວຊື່ໆນະຫັ້ນ. ບໍ່ແມ່ນທຳມະດາເດ້ ມັນຫຼາຍຮ້ອຍລ້ານປານໃດເຈົ້າວ່າ ຈີນ. ແມ່ນແລ້ວປະຕູ ປະເທດໃຫຍ່ ແຜ່ນດິນໃຫຍ່ຊະນັ້ນຍັງມັນເຫຼືອແລ້ວນີ້ ມັນວ່າປຸບມາຢູ່ລາວ ມັນຢູ່ລາວແບບມັນຈະຂະຫຍາຍຈັກເນາະ ຂອງລາວແລ້ວບັດນີ້ ມັນຈະຂະຫຍາຍຈັກບໍ່? ເຫັນບໍ່ ມັນມາເຮັດກັບຂ້ອຍ ມັນມາຢາກຊື້ນີ້ ທາງນີ້ ຄັນຂ້ອຍບໍ່ມີປັນຍານັ້ນ ມັນເອົາໄປຊື້ມື້ນັ້ນເງິນ ອັນນີ້ບໍ່? ນີ້ ທາງບ່ອນເຂົາແປງລົດຫັ້ນ. ມາມັນວ່າ ພໍ່ມີອັນເງິນອັນນີ້ບໍ່? ມັນເອົາມາໃຫ້ເບິ່ງເດ້. ທີ່ບໍ່ນຳນັ້ນ ມີວ່າ ລູກຊື້ ມັນວ່າ ຫຼາຍປານໃດ? 3000 ບາດຕໍ່ອັນໜຶ່ງ ມັນວ່າ ເດີ ຂ້ອຍຊິເອົາມາໃຫ້ລູກເບິ່ງຢູ່ນີ້ ມັນວ່າ. ໂດຍ ບັດນີ້ເຮົາກໍ ໄດ້ຍິນຂ່າວວ່າຜູ້ສາວຊິມາຫັ້ນນະ ຜູ້ສາວຕົວະຂ້ອຍ. ເອົາເລີຍ ໂອ້ ເບິ່ງຢູ່ໃສ? ສຽງເລີຍ ປະຕູ ເບິ່ງຢູ່ໃສ? ຄືມີສຽງປະຕູນະ? ເອົານີ້ ກໍຂ້ອຍນັ້ນແຫຼະຫັ້ນ. ໃຜລົງ ໃຜລົງ? ຕິກຕັອກ. ໂອ້ ປະຕູຢູ່ໃນຕິກຕັອກອີກອະເດ. ເອົາເຈີດບໍ່ລົງນີ້? ເຂົາຮູ້ແລ້ວ ເຂົາຮູ້ແລ້ວ ຮູ້ກ່ອນແລ້ວເນາະ. ເອົາເຈີດລົງຕິກຕັອກເລີຍຄັບນະ. ມີຄົນຄົບເວີຫຼາຍສຽງປະຕູນີ້ບໍ່? ຫຍຸ້ມກິນປະຕູ ມືນິ້ວມືນະ. ຍຸງເດ້ ນິ້ວມື ພໍ່ຕູ້ ຍຸງທົບນິ້ວມືເຈົ້າ ພໍ່ຕູ້ ພໍ່ຕູ້ ຍຸງກັດອັນນິ້ວມືເຈົ້ານະ. ຮະ? ຍຸງກັດຫັ້ນເດ້ ຫານິ້ວມື ຫານິ້ວມື ນິ້ວຊີ້ ນິ້ວຊີ້. ມັນກໍຊິໄປເນາະ ບໍ່ທັນມັນ ບໍ່ທັນ ໂອ້ ທົນເລືອດ ມັນອີ່ມແລ້ວເດ້ ມັນອີ່ມແລ້ວ ມັນ ຈັງຫວະກຳລັງແຊບ ໄປບໍ່ທັນ ອັນນີ້ນະ ມັນເລືອດ ມັນມີຢູ່ໃນອັນນັ້ນ ແມ່ນ ຈັງຫວະກຳລັງແຊບນະ ເພິ່ນດູດນີ້. ອັນນີ້ນັ້ນ ຝາກໄປໃຫ້ແລ້ວນີ້ ຝາກແລ້ວ ເອົາເງິນນັ້ນໃຫ້ຜູ້ສາວນີ້ນະ. ນີ້ຢູ່ອັນສາລະວັນນີ້ ໄປຝາກກັບອັນບ່າວນ້ອມ ແລ້ວກໍບ່າວອັນນັ້ນ ແພດນ້ອຍ. ໄປລົງອັນຄລິບ ອັນຕອນຝາກນີ້ ຝາກໄປແລ້ວມັນກໍວ່າ ບໍ່ແມ່ນມັນເວົ້າວ່າອັນແນວອື່ນນີ້ ມັນວ່າຂ້ອຍຂໍ ມັນວ່າຫັ້ນເດ້. ທຳອິດນະ ມັນເວົ້າວ່າ ຄັນເຈົ້າຝາກເງິນຝາກຫຍັງມາໃຫ້ຂ້ອຍແລ້ວ ຂ້ອຍຊິເມືອຫາເຈົ້າ. ຄ່າລົດຄ່າເຮືອຂ້ອຍ. ບາດນີ້ຂ້ອຍກໍບໍ່ໄດ້ຝາກ ຝາກໃຫ້ມັນນະ ຝາກໃຫ້ຜູ້ອື່ນພຸ້ນ. ຜູ້ອື່ນເອົາໄປໃຫ້ແທນບໍ່? ໃຫ້ຜູ້ອື່ນເອົາໄປໃຫ້. ບາດນີ້ ຖ້າວ່າໃຫ້ມັນໂລດນີ້ ຈັກໜ່ອຍມັນຊິວ່າ ມັນຊິເວົ້າສຳບາຍນະ. ມັນຊິງ່າຍພຸ້ນເນາະ. ແຕ່ນີ້ມັນຍັງເວົ້າສຳບາຍຢູ່ແລ້ວ. ແຕ່ວ່າໝໍອັນຜູ້ເອົາໄປໃຫ້ນະກໍຄາແລ້ວເດນີ້ນັ້ນ. ວັນເຊົ້ານີ້ກໍໄປຖາມມັນວ່າ ເອົ້າ ເຖົ້າຂ້ອຍໄດ້ພຸ້ນແລ້ວວ່າ. ແນ່ ມັນບໍ່ມາແລ້ວບາດນີ້. ໝໍນີ້ໄປຖາມເອົາບາດນີ້. ໝໍອັນ ຜູ້ເອົາໄປໃຫ້ແມ່ນບໍ່? ຜູ້ເອົາໄປໃຫ້ນະ. ແລ້ວບາດນີ້ລະ ຂ້ອຍວ່າ ຢ່າ ຜູ້ນີ້ນັ້ນ ເອົາໄປໃຫ້ຜູ້ໃໝ່ຊະ. ບາດນີ້ບັດໝໍນັ້ນກໍຝາກໄປໃຫ້ກໍ 200,000 ຄືກັນ ຄ່ານ້ຳມັນລົດ. ບັດໄປຈ້າງເຂົາເຮັດຕູບຢູ່ໃນນາພຸ້ນ. ບໍ່ແມ່ນໃຊ້ນ້ຳມັນລົດນັ້ນ. ຍັງໂຫດ ຢາກໃຫ້ຝາກໄປໃຫ້ອີກ. ນັ້ນ ຄືຈັກວ່າໃຫ້ໂຕເຮັດເຮືອນສາມຊັ້ນພຸ້ນເດີ ມັນພໍເຮືອນໂຕ ແລ້ວເຮືອນໂຕຈັກກ່ອນ ເນາະ ຈະໄປນຳຫາຜູ້ສາວເນາະ. ຂໍໃຫ້ຊະເນາະ. ຕະກີ້ນະບໍ່ຍາກເວົ້ານະ. ໝໍເນັ້ນນະບໍ່ຍາກ ເອົາໄປດອກອ້າຍເອີຍ. ກໍຝາກເງິນມາໃຫ້ເຮົາຄ່ານ້ຳມັນລົດ. ບັດຖາກເອົາເຕັງເອົາຝາກໄປໃຫ້ໂຕມື້ນັ້ນນັ້ນ ເປັນອັນໃດນີ້? ເອົາ ເຮົາໄປຈ້າງເຂົາອັນ ໃຫ້ເຂົາເຮັດຕູບໃຫ້ຢູ່ໃນນາ ຊື້ເຫຼົ້າຊື້ເບຍໄປໃຫ້ເຂົາ. ເພິ່ນວ່າ ເວົ້ານະ ມັນຄົນລະວຽກນະ ຕົວນັ້ນເນາະ. ຝາກໄປໃຫ້ວຽກຕົວນີ້ ໄປຈ້າງວຽກຕົວນັ້ນ. ນີ້ ອັນນີ້ເຊົ້ານີ້ກໍຢາກໄດ້ບັດອັນນີ້. ແນວຟັງເດີ ຟັງເດີ ຟັງນຳກັນໂລດ. ງຽບໆ ງຽບໆ. ອາໂລ ຢາກໄດ້ອັນ ຢາກໃຫ້ຂູດບັດໄປໃຫ້ ອັນນີ້ກໍຊິມາຄືກັນ. ເບິດໄປ 20 ແຫຼະ ເນາະ ມີແຕ່ຊິມາ. ອາດຈະລອງໂທເບິ່ງນີ້ນະ. ໂທ ມັນກໍເວົ້າໂລດແລ້ວນີ້. ລອງໆ ຢາກໂທໃສ່ແມ່. ມັນໄປເຮັດການຢູ່ອັນ ພຽງ ຢູ່ອັນປາກຊ່ອງ. ເຮັດງານຢູ່ປາກຊ່ອງ ແລ້ວຢາກໂທມາຫາແມ່ ຢາກບອກແມ່ ຂ້ອຍອັນ ບອກແມ່ບອກຫຍັງຂ້ອຍ ແລ້ວຂ້ອຍຊິມາຫາເຈົ້າ ວັນສຸກຂ້ອຍຊິເມືອ. ນີ້ເດ້ວັນສຸກແລ້ວ ມື້ນີ້ຂ້ອຍໂທຫາແລ້ວ ຂ້ອຍບໍ່ມີບັດບອກອີ່ແມ່. ໂທໄປແລ້ວກໍມັນກໍປິດໂທລະສັບອີກ. ຊິເວົ້ານັ້ນ ຟັງເດີນີ້. ໂດຍ ມັນໂທມາເຊົ້ານີ້ ຫວ່າງເຊົ້ານີ້ ມັນວ່າ ເປັນອັນໃດ ມັນວ່າ ໂອ້ຍ ຂ້ອຍຍັງຄາງົວວ່າ ຈັກໜ່ອຍຂ້ອຍຊິໄປຊື້ມາໃຫ້ດອກ. ມັນກໍໂທນຳໂທນີ້ແລ້ວ ມັນຢາກໄດ້ອັນ ມັນຢາກໄດ້ນຳເຮົາເນາະ ມັນຢາກອັນໄດ້ນຳເຮົານະ. ເບິດເປັນ 20 ແລ້ວອີນີ້ນະ. ມັນໄດ້ໄປແລ້ວກໍ ຟັງເດີນີ້ ຟັງມັນເວົ້າເດີນີ້. ໂດຍ ເຫັນບໍ່ ມັນກໍວ່າ ຊື້ແລ້ວບັດນັ້ນມາເລີຍນີ້. ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້ ກະລຸນາກົດໃໝ່ອີກຄັ້ງ. ອ້າວ ຄືປິດເຄື່ອງປະຕູ? ຮະ? ຄືປິດເຄື່ອງ? ມັນບໍ່ໄດ້ປິດ ມັນບໍ່ມີ ຢາກມີສັນຍານແດ່ເບິ່ງໂລດ. ໂທຈັກເທື່ອໜຶ່ງສອງເທື່ອແລ້ວມັນກໍ ປິດເຄື່ອງ ເຈົ້າໂລດ ປິດເຄື່ອງໂລດ. ມັນກໍນັ້ນດອກ ມັນບໍ່ໄດ້ປິດ. ຕິດຕໍ່ຍາກເນາະປະຕູເນາະ. ໂອ້ຍ ຄືກັນກັບທາງວິລະນີ້. ຫາ ນີ້ບ້ານເປາະ ບ້ານປຸງປໍນີ້ ປຸງປໍນີ້. ກາງຄືນມາຜູ້ສາວຜູ້ບ່າວອອກໄປຢູ່ຫວ່າງຫຼັກໜຶ່ງ ໄປຫຼິ້ນອັນໂທລະສັບຢູ່ຫັ້ນນະ. ໂພດນີ້ຈົນ ໂອ້ຍ ກວ່າດອກອັນ ຂໍອະໄພ ເບີທີ່ທ່ານກົດບໍ່ສາມາດຕິດຕໍ່ໄດ້ ກະລຸນາກົດໃໝ່ອີກ. ອັນໂພນບ່ອນເຂົານອນນັ້ນ ຊາດຂາດຊາດຫຍັງແຕ່ເຮືອນພີ້ນັ້ນ ເປັນອັນໂພດໄມ້ນະ ເຂົາໄປຫ້ອງປູໄມ້ນັ້ນ ຫຼິ້ນໂທລະສັບນະ. ຄັນແມ່ນວ່າຢູ່ໃກ້ນັ້ນ ຄືວ່າຢູ່ທາງເຮົານັ້ນ ເປັນໃດ? ຂ້ອຍຊິໄປເອົາໝາກຕຸ່ມແຍນັ້ນ ໄປແລ້ວຂ້ອຍຊິຂູໃສ່ເບິດບ່ອນເຂົາຢູ່ນັ້ນ. ເອົາ ມື້ແລງມາ ໄປນອນໄປນັ້ນຫວ່າງນັ້ນນະ ມັນໃສ່ປັກ ເຂົາຊິບໍ່ດ່າບໍ່ປະຕູ? ເພິ່ນ ເພິ່ນຊິ ເຂົາຊິບໍ່ດ່ານຳຫຼັງບໍ່ເນາະ? ເພິ່ນຊິລາບບໍ່ຫຼືໃດ? ຂ້ອຍຊິຂູໃສ່ ເຫັນບໍ່ ຂ້ອຍເຮັດອັນກັບມັນ ອີລຸງຍຸດ ລາວຕີເຫຼັກ ມື້ເຊົ້າມາແລ້ວໄປຕີ. ມື້ນັ້ນລະຂ້ອຍວ່າ ເຂັນນັ້ນນະກວ່າລຸງ ອັນພ້າຂ້ອຍ ກູບໍ່ໄດ້ອຶດພ້າເຂັນ ມຶງຊິພ້າວ ມຶງບໍ່ພ້າວໄປໃສ ອັນແນວບໍ່ໄດ້ເສຍເງິນ ມຶງກໍຢູ່ຊະກ່ອນຕິ. ກູມີເວລາ ກູຈັ່ງເຮັດໃຫ້ມຶງວ່າ. ໂຖ ຈະມາຮ້າຍວ່າ ເບິ່ງວ່າ ໝາກຕຸ່ມແຍເພິ່ນບໍ່ໄດ້ອຶດເດ້ ນຳໝູ່ນີ້ຕະກີ້. ອໍ ອກມາແລ້ວກໍເອົາກະສອບມາ ແລ້ວກໍເອົາມີດປາດຮວງມັນ ແລ້ວກໍຍັດໃສ່ກະສອບ ຍັດໃສ່ກະສອບ ຫວ່າງ 10 ປາຍຮວງນີ້ແຫຼະ. ແລ້ວເອົາໄປປະແມ່ນກໍໄມ້ຕີບັດນີ້ ຕີກະສອບໃຫ້ຂົນມັນຫຼົ່ນ. ແລ້ວກໍເອົາອອກບັດນີ້ ເອົາໄມ້ຄີບອອກ ຄີບອອກເບິດອັນກະໂຕອັນໜ່ວຍມັນນັ້ນ. ຍັງແຕ່ຂົນມັນນີ້. ມື້ແລງມັນເພິ່ນນອນແລ້ວກໍຂ້ອຍກໍຈັບກະສອບ ເພິ່ນກໍສັ່ນໃນຫັ້ນແລ້ວ ສັ່ນໄປເບິດນຳອັນບ່ອນຄົນນັ່ງນະຫັ້ນ. ໂຢ ຟັງເບິ່ງ ຈັກໜ່ອຍໝໍນັ້ນໄປຢືນຢູ່ໄກໆ ນຳກົ້ນນຳຫຍັງເນາະ ເຂົາມັນເຂົ້າເລີຍເດ້ບັດນີ້ເນາະ. ໂອ້ ຈັກໜ່ອຍກໍເພິ່ນຜູ້ອັນເຂັນພ້ານະກໍ ເອົ້າ ຈັບບັກຄັນເພິ່ນ ຄັນ ປືດຮອດຜ້າຮອດແພເລີຍເນາະ ແຮງມັນເອົາເຂົ້າບັດນີ້. ເອົ້າ ມັນຍັງ ມັນຍັງ ຊຸມໜູນະ ມັນຖືກເບິດແລ້ວຂອງໄຊ ຊັ້ນເບິດເດ້ບັດນີ້ ເນາະ. ບໍ່ ເປັນໃດຕິ? ແມ່ນຜີສັງ ຍຸບໆໂລດຕິ. ຈົນວ່າເອົາ ກໍຫຼາຍຄົນເວົ້າແລ້ວບັດນີ້ ໝາກຕຸ້ມແຍນະ ນີ້ກໍວ່າໝາກຕຸ້ມແຍມັນພົງຂຶ້ນຕິບັດນີ້ເນາະ. ມັນໄຂ່ຂຶ້ນ ຍາວ ຈັກຊິແມ່ນຜີສັງແຫຼະ ຢ່າມາເອົາໄຟມາຈູດຫຼົ່ນແລ້ວບັດນີ້ມັນຈັ່ງເຊົາໄດ້ຫັ້ນ 3-4 ມື້ມັນກໍ ເພາະມັນຍັງຢູ່ໃນຫັ້ນເນາະ. ໄປຍາມໃດມັນກໍຂຶ້ນຍາມນັ້ນແຫຼະ ບັດນີ້ເຈົ້າ ເນາະ ຍັງເອົາຫຍ້າເອົາຜີສັງມາກວາດມັນລະຈູດ ບັດນີ້ມັນຍັງເຊົາ. ບ້າ ມັນແພ້ລຸງຍຸດຄັບ ລາວຕາຍເລີຍດອກ ດຽວນີ້ລຸງຍຸດ. ພໍ່ບັກຂຽນນີ້ ຄົນໃນບ້ານລາວໄປເອົາເມຍຢູ່ໂນນຄູ ຕຸ້ມແຍພຸ້ນ. ອ້າຍເປັນ ລຸງຍຸດນັ້ນ ອ້າຍອັນລຸງ ອ້າຍພໍ່. ບ້າ ແພ້ລຸງຍຸດເຂົາກໍບັດນີ້ ຄືກັນກັບອັນເຂົາອັນເຮັດອັນແນວອັນໃສ່ຕີນເຈົ້າ ອັນເຂົາທາເກີບນັ້ນ. ມີແຕ່ໃນໝາກຕຸ້ມແຍເບິດລະ. ລາວໃສ່ມີແຕ່ພວກນີ້ແມ່ນບໍ່? ເອີ ເຂົາເອົາໃນໝາກຕຸ້ມແຍນັ້ນໃສ່ໃນນວດນັ້ນ ນວດທີ່ວ່າອັນເຂົາໃສ່ມັນ ອັນນັ້ນເຈົ້ານັ້ນ. ໂອ້ ແນວເຄື່ອງສາລະພັດເຂົາໃສ່ເບິດໃນຫັ້ນນັ້ນ. ຂອງໃຫ້ໝາກຕຸ້ມແຍນັ້ນເປັນອັນຜັກບັກເຈົ້ານັ້ນ. ໂອ້ຍ ອັນຂອງອັນເຮັດຄົນຕາຍນີ້ນັ້ນ ຄັນໃຜຕ້ອງການເອົາມາໂລດ ຂ້ອຍຊິເຮັດໃຫ້. ເວົ້າຊື່ໄດ້ຫາກຂ້ອຍບໍ່ເຮັດ ເຮັດຄົນນະ ຫາກແຕ່ວ່າຢາກໄດ້ນະ ຂ້ອຍເຮັດໃຫ້ ມາໂລດ. ແຕ່ວ່າ ຄັນບໍ່ຕາຍນີ້ ຂ້ອຍຊິຂໍດົມຫຳຜູ້ມາເອົານະ. ແຕ່ວ່າເຮັດເອົາເອງເນາະ ສອນໃຫ້ເຮັດເອົາເອງເນາະ. ມາເຮັດໃຫ້ຂ້ອຍ ຢາກຊື້ນຳຂ້ອຍໄດ໋. ມາໂລດ ຂ້ອຍຊິເຮັດໃຫ້ເບິ່ງ ອັນແນວໃສ່ເກີບນີ້ ຂຶ້ນແຖວອະລວຍຂອນແກ່ນນີ້ ເຫັນບໍ່ ອັນຊຸມຂ້ອຍໄປນຳອັນອ້າຍຄຳພອນນີ້ ພັນໂທຄຳພອນນີ້ ຢູ່ໃນກອງບິນນີ້. ໂດຍ. ຂຶ້ນໄປແລ້ວຂອງເຂົາຮູ້ຈັກເດ້ ເຂດເຂົາ. ໂດຍ. ປັບ ເອົາເກີບອອກແຕ່ອັນນັ້ນຕີນແລ້ວມານັ່ງໂລດນີ້. ໂຕແລກມາເບິ່ງ ເຂົານັ່ງເຮັດໄປສັງເກີບນີ້ນາ. ບັດໄປຖາມ ປາໂທ ເຂົາແຖວອະລວຍຂອນແກ່ນນີ້ ເຈົ້າບໍ່ນັ່ງເກີບນະ ຈັກໜ້ອຍເຈົ້າຕາຍ ເຂົາວ່າ. ເອົາແຫຼະ ມັນເປັນໄດ້ ໄປຖາມເຂົາ ເອີ ວ່າຕົວເອງບໍ່ໄດ້ເຄີຍໄປຈັກເທື່ອນຳເຂົານະ ກໍເລີຍບໍ່ຮູ້ເນາະ. ຄັນເຈົ້າມີແນວແກ້ສາລະພັດອັນນັ້ນແລ້ວນະ ອັນສຸໄປຢ້ານມັນ ເຫັນບໍ່ ຂ້ອຍໄປບ້ານເມຍຂ້ອຍບ້ານກາງນີ້. ໂດຍ. ນາງອັນເອົາເມຍອີຮຸ່ນນີ້. ໝູ່ຂ້ອຍບັດບໍ່ຄືອັນນັ້ນ ເອື້ອຍນ້ອງຂ້ອຍໄປນຳລົດຄັນໜຶ່ງພຸ້ນເດ້ ລົດອັນວີໂກ້ນີ້ ຄົນຕັ້ງເປັນ 10 ປາຍນະ. ໂດຍ. ຂຶ້ນໄປເຮືອນເນາະ ກໍແກ້ເກີບແລ້ວ ໃຜຈະໄປຖືຂຶ້ນເນາະ. ເນາະ ແມ່ນແລ້ວ. ມັນເອົາກະຫຍັງລົງມາແຕ່ເຮືອນພຸ້ນ ເອົາເບິດເກີບ. ເກັບມາເກີບຫັ້ນ. ເອີ ເມຍຂ້ອຍນັ້ນ. ອີຮຸ່ນນະ ເອົາຂຶ້ນໄປມ້ຽນໃນຊ່ວມພຸ້ນ. ຊ່ຳໃດລະມັນຮັກສາເຮົາຫັ້ນນະ. ເນາະ. ໄປເຮືອນເພິ່ນເນາະ. ເຂດເຂົານັ້ນ. ເອີ ອັນຕະລາຍນີ້ເນາະ ຂອງຕາບໍ່ເຫັນເນາະ ບໍ່ຕູ້ ງ່າຍກັນເນາະ. ໂດຍ. ຂອງຕາບໍ່ເຫັນນະ. ແຕ່ວ່າຄົນແປກໜ້າໄປນີ້ ເຂົາເຈົ້າຢາກລອງບໍ່ ພໍ່ຕູ້? ໂອ້ຍ ລອງໂລດແລ້ວ. ເຈົ້າຊິມີວິຊາອາຄົມຫຍັງ ເຂົາກໍພາດເຈົ້າໂລດແລ້ວອັນນັ້ນ. ໂອ້ ຄືກັນກັບໄປບ້ານເມຍຂ້ອຍນີ້ ເມຍຂ້ອຍປະວັນຊືນນີ້ ກໍອີຕາຢູ່ຈ່ອຍໆ ນັ່ງຢູ່ໃກ້ໆ ຂ້ອຍກໍຮູ້ຈັກ. ອັນຜູ້ອັນວິຊານັ້ນ ບໍ່ແມ່ນຂ້ອຍຊິບໍ່ຈັກ. ເອີ ຮູ້ຈັກກັນກັບເຈົ້າຢູ່ບໍ່? ບໍ່ແລ້ວ ບໍ່ໄດ້ຮູ້ຈັກແລ້ວ ຫາກຂ້ອຍຮູ້ຈັກວິຊາມັນເດ້. ຮູ້ຈັກວ່າເຂົາມີເນາະ. ມັນຮູ້ຈັກວ່າເຂົາມີນະ. ເພິ່ນນັ້ນ ລາວນັ້ນ ຄືຊິແມ່ນເປັນແນວໂຮມ ຖືຕາໄດ໋. ຕາອັນນີ້ນະ ຕາແນວໂຮມ ຕາຫຍັງນີ້ນະ ມີຕາ. ລາວກໍມານັ່ງຢູ່ ຕົວເອງວ່າ ເອີ ຂອງເພິ່ນນະບໍ່ຈັກດອກຈັກເຮົານະ. ໂອ້ຍ ຫຼາຍມື້ເດີ ບັດມາຫຼາຍເທື່ອຊິໄປຢາມເດີ ອ້າຍໃຫຍ່ເດີ. ເອີ ເພິ່ນໄປຢູ່ ເພິ່ນວ່າ ຢູ່ໃສ ເຮືອນຢູ່ຫັ້ນຢູ່ຫັ້ນ ເພິ່ນວ່າ. ແທ້ຮູ້ຈັກອັນຂີ້ໃນທ້ອງເພິ່ນເບິດທຸກກ້ອນແລ້ວ ເນາະ. ເອີ ບັດຊິໄປເວົ້າ ໂອ້ຍ ຂ້ອຍຊີ້ໜ້າໂລດ ເຫັນບໍ່ ຂ້ອຍລົງໄປອັນ ຂໍອັນອີເຮງອັນ ຢູ່ບ້ານອັນຫ້ວຍລາດນີ້ນະ. ເວົ້າຄົນອັນທີ່ວ່າມີນັ້ນ ບໍ່ໄດ້ຈົ່ງໃຜ ເວົ້າແບບວ່າສຽດສີໂລດຫັ້ນນະ. ເວົ້າສຽດສີໄປເລີຍແມ່ນບໍ່? ເອີ ຂ້ອຍຊີ້ໜ້າໂລດ. ເອີ ໂດຍ. ໂອ້ຍ ເຈົ້າແມ່ນພໍ່ຂ້ອຍໄດ໋ຫວາ ເຈົ້າຊິໄປເວົ້າຫຍັງແບບນັ້ນນະ. ຂ້ອຍເວົ້າເລີຍ ຄົນມານັ້ນ ຄົນແບບນີ້ເອົາມາໃຫ້ຫຍັງຫວາ ເອົາມາສຽດສີກັນແບບໃດແບບນີ້ນະ. ເນາະ ແມ່ນ. ມັນຖືກບໍ່ອັນເຈົ້າເວົ້ານັ້ນ? ໂອ້ຍ ບອຍແບ້ລົງໄປ ອັນໝວກກັນໃບບັກໃຫຍ່ໆນະ. ຂຶ້ນໄປທັງຫຼາຍໝວກເນາະ ຂຶ້ນເຮືອນຄູ່ເຮືອນຄົນ ປົດອອກ ເພິ່ນໃສ່ໃບບັກໃຫຍ່ເພີເວີ ໂອ້ຍ ອີງກົກເສົາເວົ້າ ມີໝວກເອກະລັກ ມາໂກຍຢູ່ ໄປເຮັດອີ່ຫຼ້າເອີຍ ຄືຈະວ່າແລ້ວ ຫາກຂ້ອຍບໍ່ປາກ ໄດ້ໝວກເປັນເອກະລັກບໍ່? ເລື່ອງຄົນ ອັນຊູ້ອັນນັ້ນສຽດສີກັນ ມີກະຢູ່ຕາມໂຕມີສາ.